ອັນນີ້ຈະເປັນເຈົ້າສາວກຳລັງມາໃໝ່ພີ່ນ້ອງ ເພາະວ່າບໍ່ທັນເນາະ ເວລາກໍ 11 ໂມງແລ້ວເນາະ. ເຕ້ ປ່ອຍເຕ້ ປ່ອຍເຕ້ ເຕ້ ຢ່າປ່ອຍເຕ້ ຢ່າກະກະເກ. ອັນນີ້ກໍຈະເປັນເຈົ້າບ່າວພີ່ນ້ອງ ເພາະວ່າເນາະ ວ່າແຕ່ງຕົວ ຕອນນີ້ເພິ່ນກຳລັງໂຮມຕີນເຈົ້າສາວເຈົ້າບ່າວນະແມ່ເນາະ ແຕ່ວ່າໃຫ້ຢູ່ດີຢູ່ເຢັນເປັນສຸກເນາະພີ່ນ້ອງ ປະມານນັ້ນແຫຼະພີ່ນ້ອງ ເຫັນບໍ່? ເພາະວ່າເພິ່ນເຮັດຕາມຮີດຕາມ ເອົາ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທັງລາວ ແລະ ທັງໄທ ແລະ ຕ່າງປະເທດເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງ ກໍບໍ່ມີຫຍັງມື້ນີ້ບໍ່ ເພາະວ່າມີງານດອງຄືເກົ່າພີ່ນ້ອງ ຫຼັງຈາກບ່າວຄອນໄປວຽກໄປໄຮ່ແລ້ວພີ່ນ້ອງເນາະ. ຕອນນີ້ກໍບັນຍາກາດ ເວລາກໍປະມານ 11 ໂມງແລ້ວພີ່ນ້ອງ ປະມານນັ້ນບໍ່. ເຈົ້າສາວກຳລັງຮອດເຮືອນເຈົ້າບ່າວແລ້ວພີ່ນ້ອງ ເຫັນບໍ່ ປະມານນີ້ແຫຼະພີ່ນ້ອງ. ເພາະວ່າເຈົ້າສາວມາຈາກເຜົ່າມັງກອງ ເຜົ່າມັງກອງພີ່ນ້ອງ ແລ້ວກະເຈົ້າບ່າວມາຈາກເຜົ່າຕະໂອຍເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງມາແລ້ວພີ່ນ້ອງ ເພິ່ນວ່າມາຊ່ວຍເນາະ ແຕ່ວ່າບໍ່ທັນພີ່ນ້ອງ. ເອົາ ມາຕິດຕາມກັນເລີຍພີ່ນ້ອງເນາະ ເຈົ້າສາວພີ່ນ້ອງ. ອັນນີ້ຈະເປັນເຈົ້າສາວກຳລັງມາໃໝ່ພີ່ນ້ອງ ເພາະວ່າບໍ່ທັນເນາະ ເວລາກໍ 11 ໂມງແລ້ວເນາະ. ເຕ້ ປ່ອຍເຕ້ ປ່ອຍເຕ້ ເຕ້ ຢ່າປ່ອຍເຕ້ ຢ່າກະກະເກ. ອັນນີ້ກໍຈະເປັນເຈົ້າບ່າວພີ່ນ້ອງ ເພາະວ່າເນາະ ວ່າແຕ່ງຕົວທຳມະດາເນາະພີ່ນ້ອງ ແບບວ່າຊຸດທຳມະດາເນາະ ບໍ່ມີຊຸດເຈົ້າບ່າວພີ່ນ້ອງ. ເຈົ້າສາວເພາະວ່າເຕັມຊຸດເນາະພີ່ນ້ອງເນາະ ປະມານນັ້ນເນາະ. ນີ້ເຈົ້າສາວກຳລັງຍ່າງແລ້ວພີ່ນ້ອງ ປະມານນັ້ນເລີຍພີ່ນ້ອງ. ເຫັນບໍ່ ເຈົ້າສາວກຳລັງມາແລ້ວພີ່ນ້ອງ ກຳລັງມາ ກຳລັງມາພີ່ນ້ອງ. ຕອນນີ້ກໍເຈົ້າສາວກຳລັງຂຶ້ນແລ້ວພີ່ນ້ອງ ເພາະວ່າເຫັນບໍ່ ເພາະວ່າເພິ່ນຈະໃສ່ເນາະ ໃສ່ກ້ອນຫີນ ໃສ່ນ້ຳພີ່ນ້ອງ ເພິ່ນຈະຫົດຕີນຫົດຫຍັງພີ່ນ້ອງເນາະ ເພາະວ່າແບບວ່າຕາມຊົນເຜົ່າ ຕາມຮີດຕາມຄອງເນາະພີ່ນ້ອງ ປະມານນັ້ນແຫຼະພີ່ນ້ອງ ເຫັນບໍ່ ເພາະວ່າໃຫ້ຫົດແບບວ່າຊຸ່ມຊື່ນ ຊຸ່ມຊື່ນເນາະພີ່ນ້ອງເນາະ ແບບວ່າປະມານນີ້ເນາະພີ່ນ້ອງ. ຕອນນີ້ເພິ່ນກຳລັງໂຮມຕີນເຈົ້າສາວເຈົ້າບ່າວນະແມ່ເນາະ ແຕ່ວ່າໃຫ້ຢູ່ດີຢູ່ເຢັນເປັນສຸກເນາະພີ່ນ້ອງ ປະມານນັ້ນແຫຼະພີ່ນ້ອງ ເຫັນບໍ່ ເພາະວ່າເພິ່ນເຮັດຕາມຮີດຕາມຄອງ ເຫັນບໍ່ ເພິ່ນຈະຫົດເນາະພີ່ນ້ອງເນາະ. ເຫັນບໍ່ ເພິ່ນຈະຈ້ຳເນາະພີ່ນ້ອງ ປະມານນັ້ນເລີຍພີ່ນ້ອງເນາະ. ເຫັນບໍ່ ເພິ່ນຈະຫົດເນາະ ເພິ່ນຈະເຮັດນ້ຳຫອມນ້ຳຍຳເນາະພີ່ນ້ອງ ປະມານນັ້ນເລີຍພີ່ນ້ອງ. ໂຊເລີຍ ໂຊເລີຍ ເອົາ. ບັນຍາກາດກໍປະມານນີ້ນະພີ່ນ້ອງ ເຫັນບໍ່ ເພາະວ່າຫຼາຍເນາະພີ່ນ້ອງເນາະ ປະມານນັ້ນແຫຼະ ເຫັນບໍ່ ນີ້ ເອົາ ຂຶ້ນ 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 ເຫັນບໍ່ ແບບວ່າຜູ້ຮັກແຂກເຈົ້າສາວເນາະ ເພິ່ນນັ່ງຢູ່ເຕັນ ແລ້ວກະອັນນີ້ພວກໝູ່ເຈົ້າສາວເນາະ ເພິ່ນຂຶ້ນຢູ່ເຮືອນພີ່ນ້ອງ ເພາະວ່າມັນເຕັມເນາະ ເຕັມບ່ອນເຕັນພີ່ນ້ອງ ເພິ່ນວ່າກໍເລີຍຂຶ້ນຢູ່ເຮືອນ ເພາະວ່າເຮືອນກໍມັນກວ້າງຂວາງຢູ່ດີນະພີ່ນ້ອງເນາະ ປະມານນັ້ນພີ່ນ້ອງ. ເຫັນບໍ່ ເພິ່ນກຳລັງຂຶ້ນເນາະພີ່ນ້ອງ ປະມານນັ້ນແຫຼະ. ໂຊເວຍເອີຍ ໂຊໄດ້ຈ້າໄດ້ເວຍເອີຍ. ຫຼາຍຢູ່ຄົນ ປະມານຊິຮອດ 100 ປະມານນັ້ນແຫຼະພີ່ນ້ອງ. ຄັນບໍ່ຮອດ 100 ຫຼືວ່າ 80 90 ຫຼືຮອດແຫຼະພີ່ນ້ອງ ເຫັນບໍ່ ເພິ່ນກຳລັງຂຶ້ນແລ້ວພີ່ນ້ອງ. ຈັກໜ້ອຍເນາະ ບ່າວຄອນຊິຖ່າຍອີກ ເພາະວ່າເທື່ອກໍມີພິທີຜູກແຂນ ບາງເຮືອນ ບາງເຈົ້າສາວກໍມີພິທີຜູກແຂນ ບາງເຈົ້າສາວກໍບໍ່ມີເນາະພີ່ນ້ອງ ປະມານນັ້ນແຫຼະ ເຫັນບໍ່. ພຸ້ນ FC ເນາະ FC ທັກທາຍ ເຫັນບໍ່ພີ່ນ້ອງ ເຫັນບໍ່? ອ້າວ ໂຊ ໂຊ ນາເອີຍ. ນີ້ເພິ່ນກຳລັງຂຶ້ນນະພີ່ນ້ອງ ປະມານນັ້ນແຫຼະ. ອັນນີ້ຜູ້ນຸ່ງເສື້ອຂາວກໍເພາະວ່າພໍ່ເຈົ້າສາວນະພີ່ນ້ອງ ບໍ່ແມ່ນພໍ່ເຈົ້າບ່າວ ໂທດນະພີ່ນ້ອງເນາະ ພໍ່ເຈົ້າບ່າວພີ່ນ້ອງ. ເພາະວ່າຍັງບໍ່ໝົດນະພີ່ນ້ອງ ໝູ່ເຈົ້າສາວ ເພາະວ່າຍັງຫຼາຍພີ່ນ້ອງ ເຫັນບໍ່? ທາງນັ້ນແມ່ນໝູ່ເຈົ້າສາວເບິດທາງນັ້ນພີ່ນ້ອງ ເພາະວ່າຢ້ານເຮືອນມັນເຕັມເນາະພີ່ນ້ອງ ປະມານນັ້ນແຫຼະ. ນີ້ກະເຮືອນນີ້ເພິ່ນຊິບຸກເອງ ຈະມີພາຂວັນຈັກໜ້ອຍພີ່ນ້ອງ ເພາະວ່າພາຂວັນເລັກໆນ້ອຍໆນະພີ່ນ້ອງເນາະ ປະມານນັ້ນນະພີ່ນ້ອງ. ໝັ້ນຊວນເດີ. ໝັ້ນຊວນ ໝັ້ນຊວນ ຢູ່ດີແນ່. ອັນນີ້ຈະເປັນຮ້ານຄ້ານ້ອຍໆນະພີ່ນ້ອງ ເພິ່ນຂາຍມີຂະໜົມເນາະພີ່ນ້ອງ ຂະໜົມ ແລ້ວກະປີ້ງຮອດດອກ ຮອດຫຍັງແຫຼະພີ່ນ້ອງ ປະມານນັ້ນແຫຼະພີ່ນ້ອງ. ເພາະວ່າເພິ່ນຊິເຮັດຜູກແຂນພີ່ນ້ອງ ເພາະວ່າຜູກແຂນນ້ອຍໆນະພີ່ນ້ອງເນາະ ແບບຕາມຮີດຕາມຄອງເນາະພີ່ນ້ອງເນາະ ມີພາຂວັນນ້ອຍໆ ກະມີໝໍ້ສູດໝໍ້ຫຍັງເນາະພີ່ນ້ອງ ປະມານນັ້ນແຫຼະພີ່ນ້ອງເນາະ. ແມ່ນແຂກທີ່ເຫຼືອທີ່ນັ່ງບ່ອນເຕັນນະພີ່ນ້ອງ ເພິ່ນວ່ານັ່ງບ່ອນເຕັນແບບວ່າມັນຮ້ອນພີ່ນ້ອງ ອາກາດມັນເອົາ ກໍເລີຍເພິ່ນນັ່ງຢູ່ແບບວ່າບ່ອນມຸງເຮືອນພີ່ນ້ອງ ເຫັນບໍ່ ເພິ່ນນັ່ງຢູ່ນັ້ນພີ່ນ້ອງ ແລ້ວກະບ່ອນນັ້ນເພາະວ່າມັນຮ້ອນເພິ່ນວ່າເນາະ ເພິ່ນກໍເລີຍເລືອກບ່ອນນັ່ງນະພີ່ນ້ອງ ປະມານນັ້ນນະພີ່ນ້ອງ. ທາງນີ້ແມ່ນເນາະ ພວກອ້າຍນ້ອງ ພວກອ້າຍນ້ອງເຮັດກິນຊ່ອຍ ເພິ່ນກິນບໍ່ແມ່ນທຳມະດານະພີ່ນ້ອງ. ອັນນີ້ກໍທີມງານເມພໍ່ຄົວເນາະພີ່ນ້ອງ ປະມານນັ້ນ ເພາະວ່າອ້າຍນ້ອງມາຊ່ວຍວຽກພີ່ນ້ອງ. ແລ້ວກໍຝັ່ງນີ້ຈະເປັນໝູ່ເຈົ້າສາວພີ່ນ້ອງ ເຫັນບໍ່ ໝູ່ເຈົ້າສາວເນາະ ເພິ່ນມາ ເພິ່ນວ່າມາຊ່ວຍມື້ນີ້ເນາະ ເພາະວ່າຕິດວຽກຂາດເຂີນ ແບບວ່າທາງເຈົ້າພາບເຈົ້າຂອງເຮືອນ ແບບວ່າເພິ່ນໃຫ້ມາຊ້າເນາະ ແລ້ວແຕ່ ປົກກະຕິເພິ່ນມາປະມານ 8 ໂມງ ຫຼື 9 ໂມງ ອັນນີ້ມັນເກີນ ເພາະວ່າຮອດ 11 ໂມງນະພີ່ນ້ອງ ເພາະວ່າຈັກໄດ້ໄລຍະໄກພີ່ນ້ອງ ເພາະວ່າທາງມັນໄກເນາະ ບ້ານມັນໄກນະພີ່ນ້ອງເນາະ. ເນາະ ລະນີ້ ມາເຕີເລີຍລະ ມາເຕີເລີຍລະ ຂ້າເຈົ້າພາບເດີ ຄັບ ຕະເພິ່ນເຈົ້າພາບເອີຍ ປູດເລືອລີກ ອຸ່ນຈາກໄດ. ວ່າເພິ່ນກຳລັງຖ້າເນາະ ຫຼັງຈາກເພິ່ນເວົ້າຄວາມກັນແລ້ວເນາະພີ່ນ້ອງ ແລ້ວກະເພິ່ນຈະແບ່ງອາຫານການກິນທາງເຈົ້າພາບ ທາງຝ່າຍຍິງເນາະພີ່ນ້ອງ ປະມານນັ້ນເນາະ ເພິ່ນກຳລັງຖ້າ ເຫັນບໍ່? ອັນນີ້ເພິ່ນເປັນເຈົ້າພາບເນາະ ອ້າຍນ້ອງຜູ້ທາງເຈົ້າສາວເພິ່ນຢາກມາບອກເນາະ ແຕ່ວ່າເພິ່ນຈະມອບໝູ່ພີ່ນ້ອງ ມອບໝູ່ເຮັດກິນພີ່ນ້ອງ ແລ້ວກໍບ່າວຄອນຊິໄປຖ່າຍອີກການເຮັດຂອງກິນຈັກໜ້ອຍພີ່ນ້ອງເນາະ ວ່າມີຫຍັງເຈົ້າພາບທາງຝ່າຍຊາຍປະກອບນະພີ່ນ້ອງ ປະມານນັ້ນລະພີ່ນ້ອງ ເພາະວ່າເພິ່ນເຮັດກິນຫຍັງກໍແລ້ວແຕ່ນະພີ່ນ້ອງເນາະ. ບາງເທື່ອກໍມີປາເນາະ ບາງບ້ານກໍມີປາ ແລ້ວກໍຢູ່ນີ້ເພິ່ນຊິມອບໝູ່ ບ່າວຄອນເຫັນແລ້ວນະພີ່ນ້ອງ ໝູ່ໂຕແມ່ນະພີ່ນ້ອງ ບ່າວຄອນເຫັນແລ້ວ ໂຕໃຫຍ່ໝູ່ນະພີ່ນ້ອງ ປະມານນັ້ນນະພີ່ນ້ອງ ເຫັນບໍ່ ເພິ່ນກໍກຳລັງຖ້ານະພີ່ນ້ອງ ກຳລັງຖ້າຟັງເຈົ້າພາບນະພີ່ນ້ອງ ເຈົ້າພາບເຮືອນຂອງພໍ່ເຈົ້າບ່າວ ເວົ້າງ່າຍໆນະພີ່ນ້ອງເນາະ ແລ້ວກໍທາງເຖົ້າແກ່ແນວໂຮມ ທາງເຈົ້າບ່າວເນາະ ເພິ່ນຊິຍັງລົມກັນຢູ່ເທິງເຮືອນຢູ່ພີ່ນ້ອງ ເຫັນບໍ່? ເພາະວ່າເພິ່ນຍັງຜູກແຂນ ຫຼັງຈາກຜູກແຂນແລ້ວເນາະ ເພິ່ນກະໃຫ້ເຮັດກິນເຮັດຢູ່ຈັກໜ້ອຍ ບ່າວຄອນຊິຖ່າຍອີກນະເນາະ ໄປຕິດຕາມກັນເລີຍຈັກໜ້ອຍພີ່ນ້ອງ. ຕອນນີ້ກໍບ່າວຄອນກຳລັງຊິຂຶ້ນມັດແຂນນະພີ່ນ້ອງເນາະ ເພາະວ່າບ່າວຄອນຊິຖອນເງິນມັດສອງຄົນ ເຈົ້າບ່າວກັບເຈົ້າສາວ ເພາະວ່າຜູ້ລະ 5000 ພີ່ນ້ອງ ເພາະວ່າບໍ່ຫຼາຍເນາະ ເປັນນ້ຳຈິດນ້ຳໃຈນະພີ່ນ້ອງ ປະມານນັ້ນເນາະພີ່ນ້ອງເນາະ. ຕອນນີ້ບ່າວພອນກຳລັງຂຶ້ນເລີຍພີ່ນ້ອງ ເຫັນບໍ່? ເຫັນບໍ່ນະ? ຊັດເຈີ ຊັດເຈີໄວ. ຕອນນີ້ບ່າວພອນກຳລັງຂຶ້ນເລີຍພີ່ນ້ອງ ປະມານນັ້ນແຫຼະ ເຫັນບໍ່? ຄົນປະມານນີ້ ເຫັນບໍ່ພີ່ນ້ອງ? ຕອນນີ້ແມ່ນເຂົາເຈົ້າກຳລັງສູດນະພີ່ນ້ອງ ເພາະວ່າເອີ້ນຂວັນນະພີ່ນ້ອງເນາະ ເອີ້ນຂວັນເຈົ້າບ່າວກັບເຈົ້າສາວພີ່ນ້ອງ ປະມານນັ້ນນະພີ່ນ້ອງ. ນີ້ຈະເປັນໝູ່ເຈົ້າສາວພີ່ນ້ອງ ເຫັນບໍ່? ເພິ່ນຈະເຊີນກິນນ້ຳກິນໃນ ກິນເບຍກິນເຫຼົ້າພີ່ນ້ອງເນາະ. ເນາະ ຫຼັງຈາກເຮັດພິທີແລ້ວ ທັງເຈົ້າບ່າວເຈົ້າສາວກໍໄດ້ລົງມາ ເພື່ອທັກທາຍສະບາຍດີກັບແຂກທີ່ເຂົ້າມາຮ່ວມງານເນາະ. ຜູກຄໍຕໍ່ແຂນທີ່ບໍ່ໄດ້ຂຶ້ນກະຈະເອົາທາງເບິ່ງທາງຫຼັງກໍໄດ້ເນາະ. ແນວໃດ ທາງທ່ານພອນສອນເອີຍ ຈັດເຫຼົ້າຈັດຢາໃຫ້ແຂກກັບເຂົາແດ່ເນາະ. ມາວິວວິວ ເພື່ອຮ່ວມມາຍິນດີນຳແຂກທີ່ເຂົ້າມາຮ່ວມໃນງານ. ເຈົ້າເຮັດກິນພີ່ນ້ອງ ເພາະວ່າເຈົ້າພາບທາງເຈົ້າບ່າວເນາະ ເພິ່ນຈະມອບແບບວ່າມີໂຕໝູ ແລ້ວກະມີຊີ້ນງົວນະພີ່ນ້ອງເນາະ ແບບວ່າເພິ່ນມອບໃຫ້ໝູ່ເຈົ້າສາວເຮັດກິນເລີຍພີ່ນ້ອງ ເຫັນບໍ່? ບາງບ້ານກໍບໍ່ມີ ເຫັນບໍ່? ບາງເຮືອນກໍບໍ່ມີພີ່ນ້ອງເອີຍເນາະ. ບາງບ້ານກໍແບບວ່າ ບາງເຮືອນແບບວ່າມີປານິນກໍດີໃຈແລ້ວ ແຕ່ນີ້ເພິ່ນເຈົ້າຂອງເຈົ້າພາບເພິ່ນໃຫ້ໝູພີ່ນ້ອງ ໝູກໍໃຫຍ່ສຸດພີ່ນ້ອງ ເຫັນບໍ່? ລາຄາກໍປະມານພຸ້ນ 3 ລ້ານ 4 ລ້ານພຸ້ນ ປະມານນັ້ນເລີຍພີ່ນ້ອງ ເຫັນບໍ່? ປະມານນັ້ນເລີຍພີ່ນ້ອງ. ແລ້ວກໍມີຊີ້ນງົວພີ່ນ້ອງ ປະມານ 10 ໂລເນາະ ເພິ່ນໃຫ້ເນາະ 10 ໂລເນາະ ປະມານເປັນເງິນກີບປະມານລ້ານສາມເນາະພີ່ນ້ອງ ປະມານນັ້ນເລີຍ ລ້ານສາມແສນເນາະພີ່ນ້ອງ. ແລ້ວກໍເພິ່ນຈະມອບໃຫ້ໝູ່ນັ້ນເຈົ້າສາວເນາະ ແລ້ວກໍໃຫ້ໝູ່ເຈົ້າສາວເຮັດກິນນີ້ ເຫັນບໍ່? ຜູ້ໄປນຳເຈົ້າສາວເລີຍພີ່ນ້ອງ. ຈະມາມອບໝູ່ພີ່ນ້ອງ ໄປນຳກັນເນາະ. ຫຼືວ່າຄລິບນີ້ປິດສ່ຳນີ້ນະພີ່ນ້ອງ ເບິ່ງແລ້ວຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງເດີ. ເຫັນບໍ່? ຈະເປັນໝູ່ເຈົ້າສາວເນາະ ເພິ່ນກຳລັງເຮັດກິນພີ່ນ້ອງ ປະມານນັ້ນນະພີ່ນ້ອງ ເຫັນບໍ່? ເພິ່ນຈະໃຫ້ເນາະ ຜັກຫຍ້າ ຜັກຂີງ ຜັກຫອມ ຜັກຫຍັງຄົບນະພີ່ນ້ອງ. ຖືວ່າບ່າວພອນປິດຄລິບສ່ຳນີ້ພີ່ນ້ອງ ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງ. ບາຍບາຍພີ່ນ້ອງ.